ຜັກດັນຊ່ອຍກັນເນາະ ພີ່ນ້ອງເນາະ. ຈັກຊິໄດ້ສ່ຳໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ເລື່ອງໄມ້ເລື່ອງຕອກນ້ອງນ້ອຍເພິ່ນກໍມີຄົບຈົບແລ້ວເນາະ ພີ່ນ້ອງເນາະ. ນະຕອນນີ້ກໍຍັງເຫຼືອແຕ່ຄ່າຊ່າງກັບແຜ່ນອາລູຊິງເນາະ ພີ່ນ້ອງເນາະ. ແຜ່ນອາລູຊິງ ແຜ່ນມຸງຫັ້ນແຫຼະ ເວົ້າງ່າຍໆກໍໄດ້ ພີ່ນ້ອງເອີຍເນາະ. ແຜ່ນມຸງຫຼັງຄາ ຕ້ອງເບິ່ງໃກ້ໆໄດ໋. ມັນແຕກເດ້ ແຕກອອກ. 216 ຊະດອກ. ໃສເດ້ ມັນສູນ ແຕ່ວ່າທູບຂາດອອກເດ້. ຫຶ ຂ້ອຍເຫັນ 210 ໄດ໋. ຂ້ອຍໄປເປັນ 216 ບາດນີ້. ບໍ່? ໂດຍ ມັນແຕກເດ້. ແປໂລດບາດນີ້ ພີ່ນ້ອງເອີຍ. ມີສອງໂຕເລືອກຫັ້ນນີ້. ເອົ້າ ໄຄແນ່ ບໍ່ມີແນວເຂົ້າລົ້ນໄວ້ບາດນີ້. ເພາະວ່າເຈົ້າດີບໄປແລ້ວ ພຸ້ນມັນຈະດີບນ້ຳໄປອີກ. ບໍ່? ຖາມເລື່ອງດີບໄດ້. ນັ່ງລົງ ນັ່ງລົງ ນັ່ງລົງ. ເຮັດແຫຼະ ເຈົ້າເຮັດຫຍັງຊິ ຄືມາຖາມແບບຄັກແທ້ຊິເນາະ. ຄືຊິມາເລົ່າມຸງ ຫຼັງຄາບໍ່? ໂດຍ ຫຼັງຄາ ອ້າຍແວະຖາມແລ້ວ ສັງກະສີມື້ເຊົ້ານີ້ນະ ຫຼັກຖານມີຢູ່ນີ້. ອັນເຈ້ຄູນຫົກ ພໍດີໄດ໋. ຂີ້ມົ້ງ ສະເພາະແຕ່ສັງກະສີເດີ ບໍ່ໄລ່ໄມ້ຊຸລານີ້ ຂີ້ມົ້ງ 15,000. ໂອ້ 15,000 ບໍ່? ຂີ້ມົ້ງ 15,000. ຖືວ່າເພິ່ນຂຽນມາໃຫ້ໝົດແລ້ວເນາະ ສ່ຳນັ້ນສ່ຳນັ້ນເນາະ. ແຕ່ວ່າມັນກໍຂຶ້ນຢູ່ກັບເຮົາວ່າຊິເອົາຂະໜາດສັງກະສີໃດ ວ່າຊິເອົາລາຄາຖືກຫຼືລາຄາແພງບາດນີ້. ອັນນີ້ອ້າຍໃຫ້ເພິ່ນໄລ່ລາຄາແບບ ອັນແມັດ 160 ເດ້. ໂຕບາງ ໂຕແພງແລ້ວນີ້. ໂອ້ ໂຕແພງ. ໂຕບາງນັ້ນ. ອ້າວ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພີ່ນ້ອງເອີຍເນາະ. ທັກທາຍສະບາຍດີຍາມທ່ຽງໆ ບັນຍາກາດລົມແດດເນາະ ພີ່ນ້ອງເນາະ. ລົມແດດຮ້ອນໆ ພີ່ນ້ອງເອີຍເນາະ. ອໍ ພີ່ນ້ອງເອີຍ ມາເບິ່ງຮ່າງກາຍຕົວເອງເນາະ ພີ່ນ້ອງເນາະ. ມາເປີດເບິ່ງກ້ອງໜ້າ ໜັກໜ່ວງທະລວງໃນຢູ່ເດ້ນີ້ເນາະ ພີ່ນ້ອງເນາະ. ໂອ້ ຈ່ອຍລົງກັບໝ້ອງ ພີ່ນ້ອງເອີຍເນາະ. ຈ່ອຍລົງ ຜົມຍາວໆ ບາດນີ້ ພີ່ນ້ອງເອີຍເນາະ. ຕາໂກນໆ ແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ຮ້າຍກວ່າຄົນສູບມ້າ. ຢ່າເພິ່ງມາລົມ ຢ່າເພິ່ງມາ ດຽວກ້ອງฉัນຈະຕົກ. ຮະ ໂອ້ ໄມ້ໝົດແບັດອັນໜຶ່ງ ພີ່ນ້ອງເອີຍ. ເລີ່ມເສື່ອມແລ້ວໄມ້ໂຕນີ້ ເລີ່ມເພແລ້ວ. ຍັງເຫຼືອແຕ່ໂຕນີ້ໄດ້ ພີ່ນ້ອງເອີຍ. ໂຕຜູ້ ພີ່ນ້ອງເອີຍ ນ້ຳໜັກລົງຫຼາຍແຮງນະ ພີ່ນ້ອງເນາະ. ແຕ່ກະຮູ້ສຶກວ່າເບົາກວ່າໂຕຢູ່ໄດ໋. ແຕ່ກະບໍ່ຄັກໂຕເປັນໂລກໄພໄຂ້ເຈັບນີ້ແຫຼະ ພີ່ນ້ອງເອີຍ. ຄັກແຕ່ໂຕນ້ຳໜັກລົງນີ້ແຫຼະ ພີ່ນ້ອງເອີຍ. ຄັນເວົ້າແອວສົ້ງກໍຈົນຫຍຸ້ມນະ ທາງຫຼັງນີ້ ພີ່ນ້ອງເອີຍ ຈົນຫຍຸ້ມເຂົ້າຫາກັນ. ຈ່ອຍແຮງ ພີ່ນ້ອງເອີຍເນາະ ຫຍຸ້ມເລີຍ. ໃສອັນນີ້ຄືບໍ່ຢາກແຈ້ງແທ້. ມື້ນີ້ນະ ພີ່ນ້ອງເນາະ ທາງບ່າວນິວກໍເຂົ້າມາເຮືອນນ້ອງນ້ອຍ ພີ່ນ້ອງເອີຍ. ກໍຊິເຂົ້າມາແຈ້ງຂ່າວນະ ພີ່ນ້ອງເນາະ ຫຼືວ່າແຈ້ງວ່າງົບນຳບ່າວນິວ ງົບສ້າງເຮືອນສ້າງຊານນີ້ ກັບບ່າວນິວມີເທົ່າໃດນະ ພີ່ນ້ອງເນາະ. ກໍຊິແຈ້ງໃຫ້ນ້ອງເພິ່ນໄດ້ຮູ້ໄດ້ຮັບຊາບນຳກັນອີກເທື່ອໜຶ່ງນະ ພີ່ນ້ອງເນາະ. ເລື່ອງງົບນ້ອງນ້ອຍເຮົານະ ພີ່ນ້ອງເນາະ. ມື້ນີ້ກໍມີຫຼາຍຄູ່ຫຼາຍຄົນເຂົ້າມາຢ້ຽມມາຢາມນະ ພີ່ນ້ອງເນາະ. ມີບ່າວບີ້ ບ່າວວັດໄຊ ສາວເບວ ບ່າວໄລ ບ່າວຕະ ພີ່ນ້ອງເອີຍເນາະ. ເຂົ້າມາ ກໍນັດໆກັນເຂົ້າມາ ພີ່ນ້ອງເອີຍເນາະ ມາຜັກດັນຊ່ອຍກັນນະ ພີ່ນ້ອງເນາະ. ຈັກຊິໄດ້ສ່ຳໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ເລື່ອງໄມ້ເລື່ອງຕອກນ້ອງນ້ອຍເພິ່ນກໍມີຄົບຈົບແລ້ວນະ ພີ່ນ້ອງເນາະ. ນະຕອນນີ້ກໍຍັງເຫຼືອແຕ່ຄ່າຊ່າງກັບແຜ່ນອາລູຊິງເນາະ ພີ່ນ້ອງເນາະ. ແຜ່ນອາລູຊິງ ແຜ່ນມຸງຫັ້ນແຫຼະ ເວົ້າງ່າຍໆກໍໄດ້ ພີ່ນ້ອງເອີຍເນາະ. ແຜ່ນມຸງຫຼັງຄາ ທີ່ຍັງຂາດຢູ່ສອງຢ່າງ ພີ່ນ້ອງເອີຍເນາະ. ຈັ່ງໃດ ກ້ອງມືດບໍ່ ພີ່ນ້ອງເອີຍ ຫຼືວ່າແນວໃດ ຫຼືເປັນຕຳຕາບໍ່ນິວ? ນະຕອນນີ້ກໍຂາດສອງຢ່າງຫັ້ນ ພີ່ນ້ອງເອີຍເນາະ. ຄັນໄລ່ເປັນງົບກະ ຄັນວ່າໄລ່ເປັນງົບກະປະມານ 30,000 30,000 ກວ່າໆ ນະ ພີ່ນ້ອງເນາະ. ໜ້າຈະພໍ ພີ່ນ້ອງເອີຍ. ນ ຕອນນີ້ກໍຄືວ່າໄດ້ຍິນວ່າມີງົບເທົ່າໃດ ກັບບ່າວວັດໄຊແດ່ ກັບໃຜແດ່ເນາະ ຈັ່ງວ່າກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ມາແລ້ວກໍແຊວໆຢູ່ບາດນີ້ ໝູ່ພໍ້ໝູ່ເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພີ່ນ້ອງເອີຍເນາະ ຫຼືວ່າສະບາຍດີໄປແລ້ວເນາະ ພີ່ນ້ອງເນາະ. ຄະແນນສະບາຍດີແລ້ວກໍສະບາຍດີອີກເທື່ອໜຶ່ງເດີ ພີ່ນ້ອງເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວນິວ ສະພານບຸນ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ໂດຍ ໄປ ເຂົ້າໄປເບິ່ງໄປແຍງທາງນັ້ນກ່ອນເນາະ ພີ່ນ້ອງເນາະ ເປັນຈັ່ງໃດ. ໂດຍ ຈັກເວົ້າເລື່ອງຫຍັງກັນ. ໂອ້ ລະເນາະ ຄືມາຮ້ອນຈັ່ງຊີ້ ພີ່ນ້ອງເອີຍ. ໂອ້ ມີແນວກິນມາຝາກບໍ່ມື້ນີ້? ມີແນວກິນບໍ່ຕ້ານີ້ເນາະ? ບໍ່ຕ້ານີ້ລົດສະບຽງເດ້ ພີ່ນ້ອງເອີຍເນາະ ລົດສະບຽງຫວາ. ຫາກສະກອດນີ້ຂຽນໃໝ່ຄູ່ມື້ແມ່ນບໍ່? ໄດ້ຂຽນຄູ່ມື້ແມ່ນບໍ່? ມາແລ້ວກໍຂີດອອກຄູ່ມື້. ບໍ່ແຫຼະ. ຮະ? ຈະບໍ່ຂຽນນະ ມັນຢາງມັນຮັດນະເດ້. ໂອ້ ຮັດ ຈີກ ແຕກ ກໍເລີຍຂຽນແບບເພື່ອນີ້ເອົາ. ສະບາຍດີເດີເນາະ ເພື່ອຄວາມມັນທົນຈັກໜ້ອຍ ທົນທານເນາະ. ຄັນມັນດີແດ່ກໍພຸ້ນແຫຼະ ລຸ້ນຂອງນ້ອງນ້ອຍພຸ້ນແຫຼະ ຊິຄັກກວ່າ. ເອົາໂຕນັ້ນແຫຼະ ໃຫ້ໂຕນີ້ມັນແຕກກ່ອນ ໃຫ້ໂຕນີ້ມັນເພກ່ອນເນາະ. ພໍດີ ຊ່ຳຊາເງິນເດືອນອອກເນາະ. ປ້າຊື້ໃສ່ປາໝຶກມາ. ໂດຍ ລ້າງມາໃສ່ນ້ຳກິນ. ຈັ່ງໃດ ຄືວ່າໄດ້ຍິນໂຮເຮເລື່ອງ 80 80 ຢູ່ ເປັນຈັ່ງໃດ? ຊື້ເລກເບິດ 80 ບໍ່ເລີຍ. ຊື້ເລກເບິດ 80. ໂດຍ ສະບາຍດີ. ຄວາມສຸດທ້າຍເປັນແນວໃດ? ບໍ່ຖືກ. ບໍ່ຖືກ. ຍັງເກາະ ຊື້ຫາຫຍັງວະ? ຊື້ 52 ອອກ 57. ຊື້ 52 ອອກ 57 ນັ້ນນະ. ແມ່ນ ຂ້ອຍວ່າແລ້ວມັນຕ້ອງໄປແນວນີ້. ບໍ່ໄດ້ປີ້ນນຳແດ່ຫັ້ນນະ ມີແຕ່ຊື້ໂຕດຽວເລີຍຫັ້ນນະ. ມີແຕ່ຫົວປີ້ນບາດນີ້. ແມ່ນ. ແມ່ນ ມັນກໍອອກເລກ 5 ຄືກັນທາງໜ້າ ແຕ່ທາງທ້າຍ ດີໃຈແລ້ວຕິ? ແມ່ນ. ພໍແລ້ວ ດີໃຈແລ້ວ. ແມ່ນ ຢ່າງໜ້ອຍມັນກໍບໍ່ຫ່າງກັນແຮງນີ້. ໂດຍ ຮ້ອນເນາະ. ອັນ ແມ່ນ ຄືວ່າໝູ່ເຈົ້າອອກມາກ່ອນຂ້ອຍ ຄືວ່າມາຕາມຫຼັງ? ບໍ່ເດ້ ຄາຂາຍເຄື່ອງຊ່ອຍພໍ່ປູ່. ວ້າວ ຕອນຂ້ອຍໂທຫາວ່າຊິອອກມາແຫຼະ ຂ້ອຍກໍຍັງບໍ່ໄດ້ອອກມາໄດ້ ຕອນນັ້ນຂ້ອຍຍັງໄປກິນເຂົ້າເຊີຍຢູ່. ແມ່ນບໍ່? ຢ້ານເປັນນຳລົດບໍ່ຈັກຊະ ຂີ່ລົດຊ້າບໍ່? ຊ້າກໍເຫັນແຫຼະ ເບິ່ນໄປຫາແວ່ກ່ອນມາບໍ່ເນາະ? ແວ່ໃສເດ້? ຈັກແຫຼະ ຈັກແວ່ໃສແຫຼະເນາະ. ແວ່ກໍມີແຕ່ແວ່ນີ້ແຫຼະ ມາແຕ່ລະມື້. ຄັນວ່າເຫັນກໍເຫັນແຫຼະ ແຄມທາງເນາະ ເຮົາອອກມາຕາມຫຼັງເນາະ. ສະແດງວ່າບ່າວນິວຂີ່ລົດໄວເຕີບຊະເນາະ. ກໍຍອມຮັບວ່າຕົວເອງຂີ່ໄວແຮງ ມັນແດດ. ແມ່ນຫັ້ນແຫຼະ. ໂອ້ ມັນຂີ່ຊ້າຊົມວິວບໍ່ໄດ້ເດ້ຍາມນີ້ເນາະ ບ່າວບີເນາະ. ເຈົ້າ ບໍ່ຄືມື້ຄືນນີ້ໄດ໋ເນາະ. ແມ່ນບໍ່? ຄັກແລ້ວວິວຄືນ ຄັກແລ້ວວິວຄືນນີ້. ມັນເຢັນນະຄືນນີ້ນະ. ແມ່ນ ກັບເຮົາເມືອເດິກແດ່ ມັນກະຂີ່ຊ້າໆເມືອໄດ້. ໂອ້ ບັນຍາກາດດຽວນີ້ໄປຂີ່ຊ້າ ໂອ້ ຕາຍ ພີ່ນ້ອງເອີຍ. ໂອ້ ກາງຄືນໄດ້ຢູ່ເນາະ ກາງຄືນເນາະ. ໂດຍ ກາງຄືນເລີຍຢາກຂີ່ຊ້າໆ ກາງຄືນ. ເຊໂປນຝົນຕົກ ເຊໂປນຝົນຕົກ. ຕາຍ ຢາກໄປຢູ່ເມືອງເຊໂປນແທ້ບາດນີ້. ໄປບໍ່ເອີຍ? ໂອ້ຍ ຈັກໜ້ອຍມັນກໍໄຫຼຂຶ້ນມາຫາເຮົາແລ້ວ. ບໍ່ ບໍ່ໄປ ບໍ່ມີເງິນ ບໍ່ມີເງິນ. ສາວເບວກໍຍັງບໍ່ເຄີຍໄປເດ້ນະ ເຊໂປນເນາະ. ໄປເບິ່ງດູ. ແລ້ວແຕ່ຫົວໜ້າເພິ່ນພາໄປນີ້ແຫຼະ. ຫົວໜ້າເອີຍ ພາສາວເບວໄປທ່ຽວເມືອງເຊໂປນແດ່. ມີແຕ່ວ່າເຄີຍໄປແຈກໃບປິວຊື່ໆ. ບໍ່ ເຮັດວຽກ ມັນກໍບໍ່ຄືກັບເຮົາໄປແບບນີ້ແຫຼະ. ແມ່ນ ໄປເລາະແຖວພູ ໄປຫາຊ່ອຍເຫຼືອພີ່ຊ່ອຍເຫຼືອນ້ອງຢູ່ທາງພູ. ໄປບໍ່ ທີມງານເຮົາປະ? ຖ້າຖືກເລກກ່ອນເນາະ ເອົາໂຕເດັດເນາະ ຕອນແລງເນາະ. ບໍ່ຖືກເລກນະ ນີ້ເງິນເດືອນອອກນີ້ ຂ້ອຍຊິຂີ່ລົດຈັກນີ້ຂຶ້ນໄປ ຂ້ອຍເອົາຂະໜົມໃສ່ເບາະລົດກັບກະເປົາຂ້ອຍ ໄປແຈກນ້ອງໆເພິ່ນຢູ່ແຖວພູ້ນ. ໃສ່ໂຕເດັດ ໂຕເດັດມາໄດ້ຫັ້ນນະ. ໄດ້ແລ້ວອ້າຍ ໄດ້ແລ້ວ ລົມພັກ ຄິດແລ້ວ. ເຈົ້າໄດ້ເລກນະ? ບໍ່ບອກໄດ໋ ບໍ່ບອກໄດ໋. ບໍ່ບອກບໍ່? ບໍ່ ຢ່າເລີຍຊະ. ໄປເບິ່ງເອງໄດ໋ ບາງເທື່ອລາວເບິ່ງ ບາງເທື່ອລາວເບິ່ງເປັນເລກ 6 ເຈົ້າເບິ່ງເປັນເລກ 9 ໄດ໋. ມີເລກ ຂອງໃຜບໍ່ໄດ້ຕອບມັນເນາະ. ຢູ່ຫັ້ນແຫຼະ ໄປເບິ່ງເອົາ. ຖ້າບອກແລ້ວບໍ່ມັກຖືກ ຕ້ອງ ແມ່ນ ສຸ່ມເອົາ. ຕ້ອງສຸ່ມເອົາໄດ໋ ແບບນີ້ໄດ໋. ຖ້າບອກແລ້ວເຄື່ອນໂລດ. ຄະແນນວ່າບ່າວຕ້າດວງດີຊະ ບາດນີ້ບ່າວບີລາວດວງຂີ້ຮ້າຍ ບາດນີ້ຂີ້ເຫີເນາະ. ໄປບອກກັນໂລດວ່າບໍ່ຖືກນຳກັນເບິດສອງເລີຍ. ເວົ້າບໍ່ໄດ້ເດ້ ຕ້ອງມີຜູ້ໃດຜູ້ໜຶ່ງເຮງວ່າຊັ້ນຊະ. ຖ້າເຮງກໍກິນນຳກັນນີ້ແຫຼະ ຖ້າເຮງກໍຜູ້ໃດຜູ້ໜຶ່ງກໍ ໂດຍ ບໍ່ແລ້ວ ບໍ່ໃຫ້ກິນແລ້ວ ບໍ່ເພິ່ງເວົ້າໄດ໋ ຖືກກ່ອນຈັ່ງເວົ້າ. ຄະແນນເວົ້າກ່ອນແຫຼະ ໝົດໂລດ ບໍ່ຖືກ ບໍ່ຖືກ ຄືວານນີ້ເຫັນບໍ່? ຊື້ 52 ອອກ 57 ນະ. ໂຕນີ້ແຫຼະ ໂຕນີ້ແຫຼະ ສຸດທ້າຍເຄື່ອນ. ຢ່າໄປຫາເວົ້ານະ. ມີ ນີ້ ຂ້ອຍເຫັນ 47 ນີ້ ນີ້ 47 47 ຢູ່ໃສ 47 ເດ້ນີ້ ໃສ ໂອ້ ລົດໄຖນີ້ບໍ່? ລົດໄຖ ລົດໄຖ ລົດໄຖແກ່ໝາກງິ້ວ ໂດຍ ໂດຍ ໂອ້ຍ ຮ້ອນ ມັນຮ້ອນ ດັງພື້ນ ເອົາອອກກໍຄືເກົ່າ ເພາະລົມມັນພັດຕະຫຼອດ ແມ່ນແຫຼະ ບໍ່ຄືຖ່ານເຮົາໄດ້ ເຮົາຈັບແຍກອອກ ແມ່ນ ກໍແລ້ວ ໄປໆໆ ໄປຫານັ່ງຮົ່ມນັ່ງເງົາກັນພີ່ນ້ອງເອີຍ ແມ່ນບໍ່? ບໍ່ເນາະ ແມ່ນເນາະ ແມ່ນບໍ່ ແມ່ນເລີຍ ອ້າຍ ເມື່ອຍ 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 ເປັນໃດເຮີ້ຍ? ເລກຫຍັງເຮີ້ຍ? ສອງ ຫຍັງວະ? ໝູ່ວ່າບໍ່ໃຫ້ເວົ້າເດ້ 72 ໄປ ນ້ອຍ ໄປ ໄປ ໄປເບິ່ງ ໄປ ໄປເບິ່ງນີ້ ພາໝໍໃຫຍ່ ໝໍເບວນີ້ໄປເບິ່ງ ໂອ້ຍ ຊິລົ້ມແລ້ວ ເພິ່ນແປເກັ່ງເດ້ ສາວເບວໄດ໋ ໄປ ໄປ ສາວເບວ ໄປ ໄປ ໝໍອັນນັ້ນ ຊິລຸກບໍ່ຂຶ້ນເລີຍ ປວດຫຼັງ ບໍ່ ເບິ່ງ ໃຫ້ທາງສາວເບວເພິ່ນໄປອັນ ເບິ່ງກ່ອນພີ່ນ້ອງ ໄປວິເຄາະເບິ່ງກ່ອນ ວ່າມັນຊິອອກເລກອຸກກາບາດຫຍັງ ໃຊ້ຈູດທູບບໍ່ ຫຼືແນວໃດ? ອໍ ໂຕເຮັດໄປເລື້ອຍໆລະບາດນີ້ ແຮງໜັກ ກົກໂພລະເນາະນີ້ ກົກໄຮ ກົກໄຮ ກົກໄຮບໍ່? ໂອ້ ຂ້ອຍຮູ້ແລ້ວ ເປັນຫຍັງມັນຈຶ່ງບໍ່ອອກເລກນະ ອັນໃດ? ໄປຕັດເອັນມັນຂາດແລ້ວຫັ້ນ ໂອ້ຍ ແມ່ນບໍ່? ແມ່ນເຂົາວັນເພິ່ນບໍ່? ເດ້ ຕັດ ນີ້ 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 ໂອ້ຍ ໂອ້ຍ ໂອ້ ຕາຍ ຕາຍ ຖືກຮ້າຍແລ້ວ ນີ້ ຕັດເອັນມັນຂາດແລ້ວ ແລ້ວໃຜຕັດລະບັດນີ້? ເບິ່ງນີ້ ບອກເລກບໍ່ຖືກນະ ແລ້ວເພິ່ນມາຕັດນະ ເບິ່ງນີ້ ໃສນີ້ບໍ່? ໃສ ທູບນະບໍ່? ໂດຍ ໃສເບິ່ງ ວິເຄາະເບິ່ງດູ ຫຍັບມາໃກ້ໆເບິ່ງ 210 ບໍ່ແມ່ນ 216 ບໍ່? ຕ້ອງເບິ່ງໃກ້ໆໄດ໋ ແມ່ນບໍ່? ມັນແຕກເດ້ ມັນແຕກອອກ 216 ຊະດອກ ໃສເລກຫຍັງ? ມັນສູນ ແຕ່ວ່າທູບຂາດອອກເດ້ ຫຶ ຂ້ອຍເຫັນ 210 ໄດ໋ ຂ້ອຍໄປເປັນ 216 ບາດນີ້ ບໍ່? ໂດຍ ມັນແຕກເດ້ ແປໂລດບາດນີ້ພີ່ນ້ອງເອີຍ ເຊັດມີສອງໂຕເລືອກບາດນີ້ ເອົ້າ ສຸ່ມອີກ ນ້ອຍຊື້ບໍ່ເລກນ້ອຍ? ບໍ່ ຊື້ບໍ່ເປັນ ຊື້ບໍ່ເປັນ ເອື້ອຍກໍຊື້ບໍ່ເປັນຄືກັນ ເອື້ອຍກໍສຸ່ມໆໄປໝົດ ສ່ວນໃຫ້ບ່າວພາໄຊເຮັດໃຫ້ນຳ ໂອ້ ບ່າວພາໄຊຊຽນເດ້ລາວ ແມ່ນ ລາວຊຽນລາວຫະ ໂອ້ ສຸດໆນຳລາວເລີຍ ໃຫ້ສາວເບວຊື້ເລກເອງນີ້ ໃສ ພາໄປໃສນະ ໃຫ້ອົງເບວເຂົ້າກ່ອນກວ່າ ຍອມ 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 ບໍ່ຫຼິ້ນອົງ ບໍ່ຫຼິ້ນອົງ ບໍ່ຫຼິ້ນອົງບໍ່? ແມ່ນ ຢ້ານເດ້ ເວົ້າບໍ່ໄດ້ເດ້ ນັ້ນເປັນມາໂດນທີ່ນີ້ ໂອ້ ເອົາຍາກເດ້ ໄປເອົາແວ່ນມາໄວ້ ຊິຕິດໜ້າຜາກ ຊິມານັ່ງບອກເລກຢູ່ແຖວນີ້ ໃຜເປັນຄົນມາຈູດເນາະ? ບ່າວຕ້າກັບເຮົາ ເອົ້າ ບໍ່ໄດ້ ມື້ໜ້າຕ້ອງປ່ຽນຄົນ ມັນບໍ່ຖືກແລ້ວເດ້ ຈັກແລຮອບນີ້ຊິຖືກນີ້ ລອງເບິ່ງ ເດີພີ່ນ້ອງເອີຍ ລອງຊື້ເບິ່ງເດີພີ່ນ້ອງເດີ ດຽວບາດນີ້ຊິແປໃຫ້ເບິ່ງເດີ ຊື້ 20 26 16 10 01 2 ໝົດເປັນລ້ານສອງລ້ານເລີຍ ກໍຫຼາຍໂພດ ເອົາຢ່າງຕ່ຳກໍສາມໄປຊະ ສາມອອກໄປ ສາມໂຕໄປ ອັນນີ້ຊ້ຳຫາຊ້ຳຫາມໄປຕິ. ຊື້ຖືກກໍຖືກ ບໍ່ໄດ້ ມັນຍັງບໍ່ອອກ ບໍ່ໝົດເດ້ນີ້ ທູບໂຕນີ້ຍັງບໍ່ໝົດນີ້ ຕ້ອງໃຫ້ທູບໂຕນີ້ໝົດກ່ອນ ຈັ່ງມາເບິ່ງໃໝ່ ພີ່ນ້ອງເອີຍ ມັນຊິແຕກລົມ ບໍ່ແຕກ ແຕກ ເຮົາຕ້ອງຫາແນວບັງມ້ຽນ ຄັນແນວແຕກແປວ່າເຮົາບໍ່ມີບຸນ ບັງໄວ້ກ່ອນພີ່ນ້ອງເອີຍ ໃຫ້ທູບໂຕນີ້ໝົດນະ ຈັ່ງມາເບິ່ງໃໝ່ພີ່ນ້ອງເອີຍເນາະ ໄປ ໄປ ໄປ. ພໍປານດັອກເຕີຜ່າຕັດອັນນີ້ ໄປ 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 ປານດັອກເຕີໄປຜ່າຕັດພີ່ນ້ອງເອີຍ. ຊື້ໂລດ 20 ບໍ່ຕາ ຊື້ໂລດ 20 20 ບໍ່? ໂດຍ ບໍ່ແມ່ນ ບໍ່ແມ່ນຫົກ ບໍ່ແມ່ນຫົກ 0 0 ຄະແນນມັນຊິເປັນຫົກນະ ມັນຕ້ອງບໍ່ແຕກ ບໍ່ຕາເອີຍ ເນາະ ຄະແນນເພິ່ນຊິໃຫ້ນະ ແຕກເດ້ ອັນນີ້ທູບມັນມາເປັນເລກຫົກ ແຕ່ວ່າເພິ່ນຢາກໃຫ້ເປັນເລກສູນເດ້ ບາດນີ້ມັນເລີຍແຕກ ບາດນີ້ ແຕກອອກເນາະ ແນວນັ້ນໃດເຂົາວິເຄາະຫາ ເບິ່ງເອົາເລີຍ ໂດຍ ໃຊ່ ບອບบี้ ຄືຖ່າຍຄລິບແລ້ວແລ້ວບໍ່ ຄືໄປແລ້ວ ໄປແລ້ວ ໂອ້ຍ ເພິ່ນໄດ້ຜູ້ລະສອງຄລິບແລ້ວ ບໍ່? ໂອ້ ເຮົາເລີຍເປັນຫ່ວງເຂົາ ໂອ້ ສະແດງວ່າລາວຈວດໄປຈວດມາຊິບໍ່? ແມ່ນ ແມ່ນ ລາວບ້າຂີ່ລົດເດ້ ບອບบี้ ໂອ້ ໂອ້ ແລ້ວກໍວຽນຊື້ ແລ່ນໄປຊື້ປາແດກອີກບໍ່? ຊື້ປາແດກກໍເລີ່ມມາ ພີ້ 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 ມາ ພີ້ ເກືອບຕົກ ອ້ອມພີ້ ເກືອບຕົກ ລາວມັກຂີ່ລົດເດ້ ບາວບີ ລາວມັກຂີ່ລົດ ບາວບີນະ ມັກໄປເລື້ອຍໆນະ. ໃຈຫາຍໝົດເຮົາ. ລົດບາວບີ ບໍ່ພີ້ ນ້ອຍ ຫາຕັດກະຕຸກເຢັນນ້ຳໝາກພ້າວມາສູ່ກິນເບິ່ງດູ. ກະຕຸກບໍ່? ເດ້ ເຢັນເອົາແມ່ ເຢັນເອົາໜ້ອຍໜຶ່ງແລ້ວປາດກະຕຸກໂຕນັ້ນໃຫ້ອ້າຍເລີຍນະ. ເຢັນເອົາ ຈົ່ງອ້າຍໜ້ອຍໜຶ່ງ. ຫວານດີໃດ໋. ເອີ ກໍໄປແລ້ວຕື່ມນ້ຳເອົາ. ພໍແລ້ວ ເບິ່ງ ໄປ ໄປ. ອ້າຍມ້າງໝົດແລ້ວ. ໂອ້ຍ ຢ້ານມັນຊິດໃສ່ມືເຈົ້າເດ້ນາງເອີຍ. ມັນຄືບໍ່ເຂົ້າອະ? ຕ້ອງເອົາໜ້າປົກແບບ ຄືວ່າອະລັງການ. ປ່ຽນລາວວ່າ ລົບໃໝ່ ລົບຂອງນີ້ແຫຼະ ເຮົາຈະລົບ ຈັບນ້ຳກ້ອນໃສ່ນີ້ກວ່າ. ຂີ້ມືເຮົາ. ໂອ້ຍ ຂີ້ມືກໍໄດ້ ຈົກກົ້ນມາບໍ່? ມາຊະ ຊິຈັບເອງມາ. ຈົກເບິດແລ້ວ. ນ້ຳມັນຫຼາຍໆ ໃຫ້ມັນແບບກິນເປັນເດືອດຮ້ອນເລີຍ. ຫວານບໍ່? ຫວານແຮງເດ. ຂອງເຮົາຕື່ມນ້ຳຈົນຍັງຫວານຢູ່. ຫວານເລີຍ. ແມ່ນວ່ານ້ຳພ້າວ ມັນນ້ຳຕານບໍ່? ກໍໄດ້ ນ້ຳພ້າວແລ້ວດຽວ ແຕ່ກໍນ້ຳຕານແລ້ວ ເວົ້າງ່າຍ ເວົ້າງ່າຍ ເຊື່ອມມານະເນາະ. ເບິ່ງ ນ້ຳໝູນິວນັ້ນ ຍາວໄດ້ເນາະ ຖາມເຈົ້າບໍ່ຢູ່. ນ້ອຍ ຈັບແດ່ ໃສ່ນ້ຳກ່ອນ. ຈ່າຍເທື່ອໜ້ອຍນະ ພໍດີວ່າຈ່ອຍພ້າວລົງມາເລີຍຈ້ະ ນີ້ແຫຼະ ເພິ່ນເບິ່ງໃນຢູທູບໂລດ ເຮັດບາດນີ້ ໂລໜຶ່ງເນາະ ນ້ຳຕານເນາະ. ໄຄແດ່ ບໍ່ມີແນວເຂົ້າລົ້ນໄວ້ບາດນີ້. ເພາະວ່າເຈົ້າກິນໝົດແລ້ວ ພຸ້ນມັນກໍບີບນ້ຳໄປອີກ. ບໍ່ ສາມເທື່ອບີບໄດ້ກໍຍັງບໍ່ຂາດ. ນ້ຳໝາກພ້າວອຸປະຖຳມາຈາກບໍ່ຕ້າ ພີ່ນ້ອງເອີຍ ໂຄດຫວານເລີຍ. ເພີ່ມນ້ຳຕານໃນເສັ້ນເລືອດ. ຄັກໆໆ ພີ່ນ້ອງ ຫວານແຮງ. ຄັກໆໆໆ ພີ່ນ້ອງເອີຍ. ໄປ ອ້າຍໄດ້ຍິນຂ່າວເລື່ອງເຮືອນບໍ່ຕ້າ ລາວກໍເຮັດໃໝ່ຄືກັນ. ໂດຍ. ຄວາມກວ້າງຄວາມຍາວມັນກໍຊິສ່ຳເຈົ້ານີ້ແຫຼະ ອ້າຍເຫັນນະ. ໂດຍ. ໄປຖາມລາວເບິ່ງດູ ງົບສັງກະສີໝົດເທົ່າໃດວະນີ້? ນັ່ງລົງ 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 ນັ່ງລົງ. ເຮັດແຫຼະ ເຈົ້າເຮັດຫຍັງຊິ ຄືມາຖາມແບບຄັກແທ້ເນາະ. ຄືຊິມາເລົ່າມຸງ ຫຼັງຄາບໍ່? ໂດຍ. ຫຼັງຄາ ອ້າຍແວະຖາມແລ້ວ ສັງກະສີມື້ເຊົ້ານີ້ນະ ຫຼັກຖານມີຢູ່ນີ້ນະ. ເນຍເພິ່ນໄລ່ ອັນນີ້ໄດ້ ອັນນີ້ແດກເຂົາໄດ້ ອັນນັ້ນແດກຊະ. ນີ້ເດ້ນ້ອງນິວ. ໂດຍ. ມີສອງລາຄາ ທຳເຮືອນນ້ອງນ້ອຍນີ້ ຈັກແມັດຄູນຈັກແມັດເກາະ? 7 ຄູນ 6 ບໍ່? 7 ຄູນ 6 ບໍ່? ຖ້າ 7 ຄູນ 6 ນີ້ ຊິມຸງສະເພາະແຕ່ສັງກະສີເດີ ບໍ່ໄລ່ໄມ້ໂຊລານີ້ ຊິມຸງ 15,000. ໂອ້ 15,000 ບໍ່? ແມ່ນ ຊິມຸງ 15,000. ໃສ່ຫາເບິ່ງດູ ເປີດເບິ່ງ. ອັນນີ້ແຫຼະອ້າຍ ແຫຼະ ລວມແບບທັງໄມ້ໂຊລອກໂຊລາຫຍັງ ເປີດເບິ່ງໜ້ອຍ. ແຕ່ວ່າສັງກະສີນະ ແມັດຮ້ອຍລະ 160. 150 120 ຊີ້ນະ ແລ້ວແຕ່ເກດ. ສະເພາະສັງກະສີ 15,000 ບໍ່? ແຕ່ສຳລັບນ້ອງນ້ອຍ ສຳລັບລາຄານີ້ນະ ຊິປະມານນີ້ແຫຼະ. ໂດຍ ປະມານ 15,000 ຖືວ່າເພິ່ນຂຽນມາໃຫ້ໝົດແລ້ວເນາະ ສ່ຳນັ້ນສ່ຳນັ້ນເນາະ. ແຕ່ວ່າມັນກໍຂຶ້ນຢູ່ກັບເຮົາວ່າຊິເອົາຂະໜາດສັງກະສີໃດ ວ່າຊິເອົາລາຄາຖືກຫຼືລາຄາແພງບັດນີ້. ອັນນີ້ອ້າຍໃຫ້ເພິ່ນໄລ່ລາຄາແບບ ອັນແມັດ 160 ເດ້. ໂຕບາງ ໂຕແພງແລ້ວນີ້. ໂອ້ ໂຕແພງ. ໂຕບາງນັ້ນ 120. ໂອ້ ແບບວ່າ ໂຕບໍ່ໄດ້ເຄືອບສີບໍ່? ແມ່ນ. ໂອ້ຍ ເອົາໂຕບໍ່ເຄືອບສີກໍເຫຼືອກິນແລ້ວ. ກະຄືເວົ້າງ່າຍໆ ກະພື້ນຖານແບບໂດຍທົ່ວໄປ ເພິ່ນກໍວ່າຊ່ຳນີ້ແຫຼະ ຄົນເຂົາເຈົ້າກໍໃຊ້ຢູ່. ແມ່ນ ໂຕບໍ່ເຄືອບເດ້ພີ່ນ້ອງ. ເຮືອນບ່າວນິວກໍໃຊ້ຢູ່ສ່ວນໜຶ່ງ ໂຕບໍ່ໃສ່ສີ. ມັນກໍບໍ່ໄດ້ແບບວ່າອັນນັ້ນໄວປານໃດເນາະ. ໂອ້ ມັນໜາກວ່າສັງກະສີທຳມະດາ. ເອົາໃຫ້ ເອົາ ຂອບໃຈສຳລັບນ້ຳໃຈ ແຕ່ວ່າກິນເຂົ້າຊະກ່ອນ. ອີຫຍັງຫັ້ນນະ? ໝາກເປັນນະ. ຮະ? ໝາກເປັນ. ຢູ່ໃນໃສ? ໝາກເປັນມາແຕ່ໃສ? ຢູ່ສົງ. ເອົ້າ ເອົາມາ ບໍ່ໄດ້ມາແຕ່ໃສ? ເອົາມາຢູ່ຂ້າງ. ເອີ ຍ່າງເລາະເກັບມາ. ໂດຍ. ກະປະມານນີ້ຕິ 15,000 ເນາະພີ່ນ້ອງເນາະ ງົບສັງກະສີ ຕີໄປ 16,000 ຊະໄປ ເນາະ. ເພາະວ່າ 6 ຄູນ 7 ແມ່ນບໍ່? ເພາະວ່າຖ້າ 6 ຄູນ 7 ມັນກໍສ່ຳກັນກັບເຮືອນຊາວຕ້າເດ້. ບໍ່? ເຮືອນ ເອີ 6 ຄູນ 9 ເຮືອນຊາວຕ້ານະ ຂອງເຈົ້າ 6 ຄູນ 7 ເນາະ. ໂອ້ ແຮ່ງນ້ອຍກວ່ານີ້. ມັນກະຫຼຸດລື່ນກັນໜ້ອຍດຽວ ຂອງຊາວຕ້າກະ 16,000 17,000 ພຸ້ນໃດ. ປະມານພຸ້ນແຫຼະ ຂອງເຈົ້າກໍຊິປະມານນັ້ນແຫຼະ. ໂດຍ. ນະ ຂຶ້ນຢູ່ກັບອ້າຍເວົ້າ ຄືເວົ້າຫັ້ນແຫຼະວ່າ ເອີ ບາງຄົນບັດນ້ອຍ ແຕ່ວ່າເອົາ ໂຕເກດດີ. ເອີ ໂຕເກດດີມັນກໍແພງ. ແຕ່ວ່າເອົາເກດທຳມະດາເຮົາທົ່ວໄປນີ້ກໍ ເອີ ມັນກໍ ໂອ້ ໄດ້ແລ້ວ ທຳມະດາສາມັນທົ່ວໄປນີ້ກໍໄດ້. ມັນກໍ ໂອ້ຍ ບໍ່ແມ່ນຊິລຸເຮືອນໄວ້ປານນັ້ນ ມັນກໍໄດ້ຢູ່. ໂອ້ ມັນທົນກວ່າໂຕເຮົາໃຊ້ນີ້ຫຼາຍເທົ່າ. ແມ່ນ ແຕ່ວ່າ ແຕ່ວ່າແບບວ່າ ແບບຢາກໃຫ້ມັນທົນອີ່ຫຼີນັ້ນ ໂຕເຄືອບສີເນາະ. ແມ່ນ ກັບບໍ່ເຄືອບກັນ ແນວນີ້ນະ ນ້ອງນິວ ເຂົາເຈົ້າແນະນຳນະ ແບບວ່າຍິງຫົວນັອດ ເອົາຢອດຊິລິໂຄນກັນນັ້ນຊຶມເລີຍຊີ້ນະ. ຢອດປຶບເລີຍ ເພາະວ່າ ໂດຍ ຖ້າມັນຊຶມມັນຫຍັງແລ້ວ ແລ້ວມັນຍ້ອຍມັນຮົ່ວ ໂຕນັ້ນແຫຼະຊິພາໃຫ້ເກີດຂີ້ສະໜິມໄວ. ມັນມາຈາກຕະປູນຳເນາະ. ເອີ ນັ້ນແຫຼະ ຄືເຮົາຢອດຊິລິໂຄນນັ້ນທັບ ແລ້ວຕິດປູໄວ້ເລີຍບັດ. ໄດ້ແລ້ວນີ້ ເຮັດໄດ້ ເລື່ອງລາຄາ ເລື່ອງ ກໍບໍ່ຕ່າງກັນດອກ ກັບເຮືອນເຈົ້າກັບເຮືອນອ້າຍກໍໄດ້ ໄດ້ແຕ່ເຫຼັກມັນອ້າຍກໍໄດ້ ຊັ້ນສຳລາບຢູ່ເທົ່າໝຽງພຸ້ນນະ. ເຈົ້າຂຶ້ນໂຄງເຫຼັກໄວ້ແລ້ວ. ແມ່ນ. ຍັງເຫຼືອແຕ່ສັງກະສີ. ເຫຼືອສັງກະສີບາດ. ໄຄດອກ ອ້າຍຍັງມີຮອດເຫຼັກສຳລາບຢູ່ ເຮົາຍັງບໍ່ມີຮອດເສົາຕັ້ງຂຶ້ນ. ຢາກໄດ້ເຮັດເຮືອນຊ່ວງເນາະ ແບບວ່າ ໂອ້ ນັ້ນເປັນສະໄໝແຕ່ກີ້ ບລັອກກ້ອນລະ 1,500. ແມ່ນ ກ້ອນ 1,500 ປູນກະສອບ 30,000 ກີບ. ໂອ້ຍ ເຮົາເຮັດເປັນຫຼັງບັກໃຫຍ່ແລ້ວບາດນີ້. ແມ່ນ ເອີ ແຕ່ກີ້ເງິນແສນສອງແສນນີ້ແລ້ວໄດ໋ເຮືອນ. ດຽວນີ້ ໂອ້ ບໍ່ແລ້ວເລີຍ ລະດັບ 800,000 ຈັ່ງແລ້ວເຮືອນ. ບໍ່ແລ້ວ ອັນດິນຈີ່ ແຕ່ນ້ອຍໆກໍໄລ່ແລ້ວພຸ້ນແຫຼະ. ດິນຈີ່ນະ ອ້າຍຈື່ຢູ່ ດິນຈີ່ນະ ອ້າຍຊື້ອັນມາເຮືອນເອື້ອຍຕິ ກ້ອນ 500 ກີບ. ດິນຈີ່ດິນເຜົາເຮົານີ້. ແມ່ນແຫຼະ. ຕຳບລັອກນະ ກ້ອນລະ 1,000 ກ້ອນລະ 1,500. ຊ່ວງແຕ່ກີ້ເງິນກະ 100 ໜຶ່ງ 25,000. ເອີ 100 ໜຶ່ງ 25,000 ແສນບາດນະ 25 ລ້ານກີບ ພີ່ນ້ອງເນາະ. ແສນບາດ ດຽວນີ້ເດ້ ໂອ້ 60 ກວ່າ 68. ແຕ່ກີ້ນີ້ ໂອ້ຍ ຊື້ລົດຂີ່ຄັນລະແສນກວ່າບາດນີ້ ລົດເກັງມາຄັກໆເນາະ. ໂອ້ຍ ໄດ້ ໄດ້ ໄດ້. ດຽວນີ້ ໂອ້ ບໍ່ໄດ້ ພີ່ນ້ອງເອີຍ. ລົດກະ ໂອ້ຍ ເວົ້າເປັນເງິນດອນຊະຄູ່ມື້ນີ້ ໃຜກໍມີແຕ່ມັກເວົ້າເປັນເງິນດອນ. ຂີ່ລົດສາມສີ່ແສນກໍ ໂອ້ໂຫ ເນາະ ງາມເລີຍເນາະ. ງາມແລ້ວ ສຸດແລ້ວ. ດຽວນີ້ລົດເກັງກໍມື້ໜຶ່ງກໍບໍ່ແມ່ນ 500,000 ພຸ້ນຈະ. ໂດຍ. ມື້ໜຶ່ງ. ເອົາ ແຕ່ກີ້ລົດເກັງລຸ້ນເກົ່ານະ ຊື້ມາຂີ່ແສນປາຍບາດ. ກໍສ່ຳຊິຂີ່ເນາະ ສ່ຳຊິຂີ່ ເອີ ລາຄາ 30-40 ລ້ານເວົ້າ. ດຽວນີ້ລົດປັ່ນເຂົ້າເຫຼັກເສດລາຄາ 20-30 ລ້ານເວົ້າ. ຮຸ່ນໃດແຮງກະຕິກແລ້ວ ເລະເບິດແລ້ວ ກໍຍັງ 180,000 170,000 160,000 ເພິ່ນຂາຍ. ໄປ ໂອເຄ ພີ່ນ້ອງເອີຍ. ໂດຍ ເລື່ອງຫຼັງຄາຫຼັງເຄີນ້ອງນ້ອຍກະນີ້ແຫຼະ ຮູ້ພໍປະມານເນາະ ພີ່ນ້ອງເນາະ. ໃຊ້ງົບປະມານ 15,000 ບາດ ຫຼືວ່າ 6,000 ບາດນີ້ແຫຼະ ພີ່ນ້ອງເອີຍ. ເພາະວ່າຈາກ ລາວໆນີ້ ຖາມເຮືອນສາວຕ້າກັບເຮືອນນ້ອງນ້ອຍກໍບໍ່ໄດ້ລື່ນກັນນະ ຂອງເຈົ້າບັດ 6 ຄູນ 9 ເອີ 6 ຄູນ 7 ເຈົ້າວ່າເນາະ ແມ່ນລະວະ? ອັນນັ້ນບັດ 6 ຄູນ 9 ຫະ. ໂດຍ. ມັນກໍລື່ນກັນໄຂ່ເປັດໄຂ່ໄກ່ໜຶ່ງ. ໂດຍ. ປະມານນັ້ນແຫຼະ ຍັງບໍ່ໄດ້ໄລ່ມາສຸຫຼອກສຸລ້າ ຄ່ານອກຄ່ານັອດໄດ໋ ສຸລ້າກະ ໄປ ຈັ່ງວ່າກັນອີກເທື່ອໜຶ່ງ ຫຼາຍຕັບເນາະ ໂດຍ ໂດຍ ມາກະດຽວໄມ້ໂຊລາຊື້ແຫຼະ ຊື້ແລ້ວບໍ່? ຊື້ແລ້ວເດ້ ມີແລ້ວເດ້ ແຮງຖືກແລ້ວ ເທົ່າດັງກະຊີຮະ ຊື້ຄົບເບິດແລ້ວ ນີ້ກໍ ເຮືອນນ້ອງນ້ອຍຂາດແຕ່ອາລູຊິງ ກັບຄ່າສ້າງ ນີ້ແຫຼະ ເຮັດແລ້ວລະສາມໂຕແລ້ວ ສາມໂຕ ແຕ່ເພິ່ນຖືກນີ້ເພິ່ນໂອນມາໃຫ້ໂລດ. ໄປ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງເດີ ໝົດທຸກຜູ້ທຸກຄົນ ໂດຍ ໂດຍ ສະບາຍດີ ໄປ ໄປ ສະບາຍດີເດີ ໂດຍ ສະບາຍດີ ເດີ ເດີ ສະນ້ອຍ ເວົ້າແຕ່ເລື່ອງເລກເລື່ອງເບີໝູ່ເຈົ້ານີ້.